ເອົາ ເປີດພາບມາກະຢູ່ໜ້າດິນແຫ້ງຄືເກົ່າພີ່ນ້ອງເນາະ. ກ່ອນອື່ນກະທັກທາຍສະບາຍດີສະຫວັດດີເດີ ພໍ່ແມ່ພີ່ນ້ອງປ້າລຸງກັນເບິດສູ່ຜູ້ສູ່ຄົນ ຈະເປັນທາງພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ທາງຊ່ອງບ່າວສຸກເພິ່ນຄືເກົ່າເດີ. ທາງບ່າວສຸກເພິ່ນຍາກວຽກພີ່ນ້ອງເນາະ. ນີ້ສາວແກ້ວກໍໄດ້ເປັນຄົນຖ່າຍຄລິບໃຫ້ເພິ່ນ. ມື້ນີ້ກໍ ໂອ້ຍ ເປີດພາບມາກໍຮ້ອນແດດຄືເກົ່າພີ່ນ້ອງເອີຍເນາະ. ເບິ່ງນີ້ ນາຂ້ອຍດູດນ້ຳຂຶ້ນມາໃສ່ ດູດມື້ເຊົ້ານີ້ບົກແລ້ວ. ມື້ນີ້ກໍຊິລົງເບິ່ງກ່ອນ ເພິ່ນດູດນ້ຳມາໃສ່ໃຫ້ຕະກ້າໂຕນັ້ນວ່າຊິດຳ. ຝົນບໍ່ຕົກມາຈັກເທື່ອເນາະ. ບ້ານພໍ່ແມ່ພີ່ນ້ອງ ບ້ານໃກ້ເຮືອນຄຽງກໍຕົກຢູ່ບໍ່ທາງທີ່ເຈົ້າ? ທາງຂ້ອຍຝົນຄືບໍ່ຕົກແທ້ເດ້ເນາະ. ເບິ່ງນີ້ ໂຕທີ່ດຳແລ້ວກະພີ່ນ້ອງເອີຍ ດູດນ້ຳຂຶ້ນມາໃສ່ເດ້ນີ້ ດູດນ້ຳຂຶ້ນມາໃສ່ກະດຳໄດ້ແລ້ວກະເປັນຕາຊິໄດ້ກິນຢູ່ບໍ່ນີ້ເນາະ. ໂອ້ຍ ບໍ່ຊົງແທ້ນີ້ພີ່ນ້ອງເອີຍ. ເບິດທົ່ງກະໄຄແນ່ແຕ່ໄຮ່ນີ້ແຫຼະ ນາຂ້ອຍ. ໂອ້ຍເນາະ ໄຮ່ນີ້ໄຄແນ່ໜ້ອຍໜຶ່ງທຸກຄົນເອີຍ. ບໍ່ງາມແນ່ ງາມກໍຄືເວົ້າແຫຼະ ມີນ້ຳກະງາມ ກະບໍ່ມີນ້ຳກະຄືເກົ່າເນາະ ເພາະວ່າຖ້າຝົນບໍ່ຕົກໃຫ້ກໍຄືເວົ້າແຫຼະພີ່ນ້ອງເອີຍ. ຟ້າຝົນສັງກະລອກກະເດຍ ບໍ່ຕົກຈັກເທື່ອ ຕັ້ງແຕ່ຕົກແຕ່ເມື່ອກ່ອນພຸ້ນ ນີ້ຍັງບໍ່ເຫັນຕົກຈັກເທື່ອພີ່ນ້ອງ. ນີ້ກໍມາເລາະບັນຍາກາດຢູ່ຕາມທົ່ງໄຮ່ທົ່ງນາເນາະ ຢູ່ທົ່ງນາແບບທຳມະຊາດພີ່ນ້ອງ ບໍ່ມີນ້ຳມີໃນ ດຳແລ້ວກໍເບິ່ງນີ້ ໂອ້ຍເນາະ ຫຍ້າເກີດບາດນີ້ພີ່ນ້ອງເອີຍ. ເບິ່ງໃນໄຮ່ໂຕຍັງບໍ່ໄດ້ດຳກະ ໂຕ ເອົາເບິ່ງທາງບ່າວສຸກເພິ່ນດູດນ້ຳໃສ່ນາ ໃສ່ໄຮ່ໂຕນີ້ ຊິພໍດີຈັ່ງໃດພີ່ນ້ອງເອີຍ. ເພາະວ່າເພື່ອຊິພໍໄຮ່ໜຶ່ງນີ້ກໍ ໂອ້ຍ ດິນແຫ້ງດິນຫາວເປັນໄງ. ກ້າກໍບໍ່ພໍນາແນ່ ຫາລຸກຫາຍ້ອນໃສ່ພຸ້ນ ໂອ້ຍເນາະ. ໂອ້ ດູດນ້ຳມາໃສ່ວ່າຊິດຳໄຮ່ນີ້ແຫຼະພີ່ນ້ອງເນາະ. ຫາດູດຫາເຄາະໃສ່ ໂອ້ຍ ຟ້າຝົນກໍບໍ່ຕົກ ລໍຄອຍມາເທົ່າໃດມື້ເດ້ພີ່ນ້ອງເນາະ. ດຳນາຕັ້ງແຕ່ດົນໆ ຍັງບໍ່ແລ້ວ ບໍ່ແລ້ວຍ້ອນຫຍັງເນາະ ຍ້ອນວ່າ ເພາະວ່າຟ້າຝົນບໍ່ອຳນວຍໃຫ້ ດຳມື້ລະໄຮ່ 20-30 ມັດພີ່ນ້ອງເອີຍ. ເບິ່ງໃນໄຮ່ນີ້ກະ ດູດຈາກໄຮ່ນີ້ແຫຼະໄປໃສ່ໄຮ່ນັ້ນນະເນາະ. ໄຮ່ນີ້ມັນເປັນອ່າງແນ່ ກໍເລີຍມີນ້ຳ ມີແຕ່ບ່ອນນີ້ແຫຼະພີ່ນ້ອງ ບໍລິເວນບ່ອນອ່າງແຖວທາງໂນ້ນພຸ້ນກໍບໍ່ມີ. ໂອ້ ເມື່ອກ່ອນບັດດູດໄປໄຮ່ໂຕ ໂອ້ ດູດໃສ່ໄຮ່ໂຕໜຶ່ງ ແລ້ວກະດູດໃສ່ອີກຕໍ່ ອີກຕໍ່ໜຶ່ງອີກ ວ່າຊິຮອດອັນວ່າໄຮ່ໂຕອັນທາງນາງນ້ຳກັບສາວໄທເພິ່ນດຳເນາະ ໄດ້ໄຮ່ດຽວ ຍັງບໍ່ແລ້ວທາງນັ້ນກໍດີ. ໂອ້ຍ ພີ່ນ້ອງເອີຍເນາະ ເມື່ອຍນຳຟ້ານຳຝົນເດ້ ນີ້ ແບບວ່າລົມຫ້ວຍຫ້ວຍ ເຂົ້າກໍຂຽວຄຶບໄປຊີ້ ກໍຄືແລ້ວໄຮ່ແລ້ວນາໄດ້ເນາະ. ແຕ່ວ່າຊິແທ້ກໍຍັງຢູ່ທຸກຄົນເອີຍ ຍັງບໍ່ແລ້ວເນາະ. ແຕ່ວ່າເຮົາດຳນີ້ຖືວ່າເຂົ້ານີ້ງາມໄວຢູ່ ເພາະວ່າຂຽວໄປນຳຫຼັງນະພີ່ນ້ອງ. ງາມໄວຢູ່ເນາະ ແຕ່ວ່າບໍ່ມີນ້ຳ. ນີ້ຫຍ້າກໍເລີ່ມເກີດແລ້ວນີ້ ໂອ້ຍ ເລີ່ມເກີດຂຶ້ນມາແລ້ວຫຍ້າກໍດີ. ເອີ້ນວ່າຫຍ້າ ດູດຈາກໄຮ່ໂຕນີ້ເນາະ ແລ້ວກໍມາໃສ່ໄຮ່ນີ້ ແລ້ວຈັ່ງໄດ້ດູດຂຶ້ນຕໍ່. ບາດນີ້ນະເບິດແລ້ວ ບາດນີ້ເນາະ ເບິດນ້ຳແລ້ວ ກໍເລີຍພາກັນໄປດູດດຳທາງບ່ອນໃກ້ນ້ຳແດ່ເນາະ. ແຕ່ກໍບໍ່ຮູ້ວ່າຊິໄດ້ຈັກໄຮ່ ເພາະວ່າ ນ້ຳມັນກໍໜ້ອຍດຽວ ນ້ຳບໍ່ຫຼາຍ ຝົນບໍ່ຕົກໃຫ້ເນາະ. ຖ້າວ່ານາໃຜມີໜອງມີຫຍັງອາດຊິແລ້ວພີ່ນ້ອງເອີຍ ເພາະວ່າເພິ່ນດູດເດ້. ປີນີ້ ໂອ້ຍ ອາໄສນ້ຳຟ້ານ້ຳຝົນຄືເວົ້າຫັ້ນແຫຼະ. ເບິ່ງແດ່ດິນກະດຳນີ້ ຈົ່ງທາງເຂົ້າເນາະ. ໂອ້ຍເນາະ ຕາຊິໄດ້ກິນເຂົ້າຢູ່ບໍ່ນີ້ ມຶງນີ້ ງານໂຕດຳນຳຫຼັງພີ່ນ້ອງເອີຍ. ດຳແລ້ວກະຫ່ຽວ ດິນແຕກເຫີບ ແຕກເຫີບບໍ່ແລ້ວນີ້ ນີ້ ແຕກເຫີບບໍ່ແລ້ວ. ຝົນຊິຕົກມາໃຫ້ມື້ໃດເດ້ເນາະ ຝົນຈັ່ງຊິຕົກມານີ້. ຈັ່ງໃດກະ ໝູ່ຄູ່ໝູ່ເພື່ອນທຸກຄົນກະນັ້ນຢູ່ບໍ່ເນາະ ຝົນຕົກຢູ່ບໍ່ບ້ານເຈົ້າ? ບ້ານຂ້ອຍນີ້ ໂອ້ຍ ພີ່ນ້ອງເອີຍ ເມື່ອຍເດ້ ເມື່ອຍນຳຟ້ານຳຝົນນະ ດິນຈົນວ່າແຕກເຫີບ. ເອີຍ ໃຫ້ໂຕດຳກ່ອນ ງານໂຕດຳກ່ອນກໍທຳມະດາຢູ່ນີ້ ຂຽວເລີຍ ເພິ່ນວ່າຂຽວ ຜູ້ງາມຢູ່ ແຕ່ວ່າ ໂອ້ຍ ງາມຫຼາຍ ຖ້າຝົນບໍ່ຕົກບໍ່ສົ່ງໃຫ້ຄືເວົ້າຫັ້ນແຫຼະເນາະ. ທຸກຄົນເອີຍ ຟ້າຝົນຊົນລະທາບໍ່ຕົກລົງມາໃຫ້. ມັນກະຖືກກັບຜູ້ໃດ ຜູ້ເພິ່ນທີ່ອີ່ຫຍັງ ເພິ່ນເຮັດອີ່ຫຍັງ ເຮັດນາຫວ່ານເນາະ ຜູ້ເພິ່ນເຮັດນາຫວ່ານນີ້ຄັກເລີຍພີ່ນ້ອງເອີຍ ຖືກຕ້ອງ ເພາະວ່ານາຫວ່ານເພິ່ນນີ້ບໍ່ໄດ້ນັ້ນເດ້. ຜູ້ເພິ່ນເຮັດນາຫວ່ານນີ້ຄັກແລ້ວ ມັນແດດແບບນີ້ນະ ເພິ່ນຂາຍຫຍ້າກອງນີ້ເນາະ ເພິ່ນຂາຍຫຍ້າຊິງ່າຍກວ່າທາງເຮົາຢູ່. ໂອ້ ດຳ ກຳລັງດຳນາຢູ່ ລູກທັງສອງ ປາດ ສອງຄົນດຳຈົນຊິແລ້ວໄຮ່ ງວກໜ້າງວກຫຼັງເພິ່ນວ່າ ບໍ່ເຫັນມາຈັກເທື່ອວ່າຊັ້ນ. ໄປກໍບໍ່ມາເທື່ອເພິ່ນວ່າ ເມື່ອຍງວກແລ້ວວ່າເນາະ. ມາກ້າກໍສະດຸສະຫຼາຍຢູ່ ກ້າກໍກ້ານ້ອຍ. ເອົາຊະ ດຳນາກ່ອນບັດນີ້. ງາມ ດຳນາ. ຈັ່ງໃດ ແດດບໍ່? ຮ້ອນແດດຢູ່ບໍ່? ອໍ ແດດກະສູ້ເພິ່ນວ່າ ລູກຊາວນາ ດັງສູ່ຟ້ານາສູ່ດິນວ່າຊັ້ນ. ໂອ້ ສາຍ ໂອ້ ໂອ້. ໂອ້ ກົບເຕັ້ນ. ນານັ້ນລາວຄາດໄວ້ເລີຍເນາະ ລາວຄາດເບິດໄຮ່ເລີຍ ລາວດູດນ້ຳຂຶ້ນມາໃສ່. ຄັກໄດ໋ລາວນະ ນີ້ພຸ້ນ. ເຮັດນາຫວ່ານຄືເພິ່ນນີ້ຄັກຢູ່ນີ້ ບໍ່ໄດ້ດຳພີ່ນ້ອງເອີຍ. ມາໃກ້ໆນີ້ ຕົວນັ້ນນີ້ເພິ່ນບໍ່ໄດ້ເຮັດນາຫວ່ານ. ໂອ້ ທາງນີ້ກະຍັງບໍ່ແລ້ວ ບໍ່ມີນ້ຳ ເພາະວ່າຝົນບໍ່ຕົກເນາະ. ກະພຸ້ນແຫຼະ ບັດນີ້ປະມານວ່າຝົນຕົກກ່ອນຊິເຂົ້າມາລຳອີກ. ໄຮ່ນີ້ກໍເກືອບບໍ່ພໍ ພີ່ນ້ອງເອີຍ ບິດໃສ່. ເອົາໆ ຈັ່ງໃດກໍລົງດຳໄຮ່ດຳນາກ່ອນນະ. ນີ້ຍັງບໍ່ໄດ້ ຮຽບຮ້ອຍບັດນີ້ ພີ່ນ້ອງເອີຍ. ໄຮ່ນີ້ແລ້ວເສັດສິ້ນ ໄຮ່ສຸດທ້າຍ ແມ່ນສຸດທ້າຍຫຍັງໃດ ສຸດທ້າຍບໍ່ມີນ້ຳ. ໂອ້ຍ ດຳໄປກໍຫ່ຽວໄປນຳ ບໍ່ມີນ້ຳພຸ້ນ ຍັງປະມານ 3-4 ໄຮ່. ໂອ້ ງເພິ່ນສອງຄົນດຳ ແມ່ລົງມາຈຶ່ງຊິແລ້ວເນາະ ໃຫ້ດຳກ່ອນກໍຈົນວ່າຂຽວ. ທາງນີ້ຍັງບໍ່ມີຮອດອັນວ່ານ້ຳດຳ. ໂອ້ ນ້ຳລ້າງຕີນກໍບໍ່ມີເພິ່ນວ່າ. ເພິ່ນນຶກວ່າຝົນບໍ່ຕົກເນາະ ຫາກຄືຢູ່ໄດ໋ມື້ນີ້ນະ ເບິ່ງໃນຂີ້ເມກຫຼາຍຊ້ຳພຸ້ນ. ຕົກມາໃຫ້ຢູ່ບໍ່ມື້ນີ້ເນາະ? ຈັ່ງໃດ ເປັ່ງບໍ່ໄດ້ໄປສັງ ຂັງໄວ້ແລ້ວ ມັນຕົກລົງມາກໍຂັງໄວ້ເດ້ ຊິເປັ່ງບໍ່ຊະ? ເນາະ ເພື່ອຊິນັ້ນກໍພີ່ນ້ອງເອີຍ ເພື່ອຈັກຍາມໃດຊິຕົກ. ເອົາ ສຳລັບຄລິບນີ້ກໍຊິປະມານນີ້ເນາະ ກໍຊິໄດ້ຈົບຄລິບລົງກ່ອນເດີ. ສະບາຍດີເບິດສູ່ຜູ້ສູ່ຄົນ.